ໂອເຄ ສະບາຍດີ, ຄລິບນີ້ເຮົາກໍຈະມາສອນວິທີສະໝັກບັນຊີ FG Trading ຫຼັງຈາກທີ່ FG ໄດ້ປິດໂຕໄປປະມານ 2 ປີກວ່າໆ ມັນກໍກັບມາໃຫ້ບໍລິການອີກຄັ້ງນະ, ບໍ່ຮູ້ວ່າດ້ວຍເຫດຜົນຫຍັງ. ເຊິ່ງວິທີການສະໝັກຂ້ອຍໄດ້ປັກລິງໄວ້ຢູ່ໃຕ້ຄລິບນີ້ແລ້ວ, ໃຫ້ທຸກຄົນກົດລິງເຂົ້າມາ. ຫຼັງຈາກທີ່ທຸກຄົນກົດລິງເຂົ້າມາແລ້ວ ກໍໃຫ້ທຸກຄົນໃສ່ Gmail ເນາະ ໃນຫ້ອງທີໜຶ່ງ. ໂອເຄ ຫຼັງຈາກທີ່ທຸກຄົນໃສ່ Gmail ແລ້ວ ໃນຫ້ອງທີສອງແມ່ນໃຫ້ທຸກຄົນໃສ່ລະຫັດຜ່ານ, ລະຫັດຜ່ານຂອງ Gmail ຂອງທ່ານ. ໂອເຄ ຫຼັງຈາກນັ້ນກໍໃຫ້ທຸກຄົນຕັ້ງຊື່ຫຼິ້ນຂອງຕົວເອງເນາະ, ຫົກຕົວອັກສອນ ຫຼືວ່າປະກອບຕົວເລກໄດ້ເນາະ. ຕົວຢ່າງມື້ນີ້ຂ້ອຍຕັ້ງເປັນ LGD Studio ປະມານນີ້. ສ່ວນຫ້ອງສຸດທ້າຍເຮົາກໍຈະບໍ່ຕ້ອງມີການປ່ຽນແປງຫຍັງເລີຍເນາະ, ໃສ່ຕາມນີ້ເລີຍ. ຫຼັງຈາກທີ່ເຮົາກວດສອບຂໍ້ມູນຄືນໃນສາມຫ້ອງທຳອິດແລ້ວ ເຮົາກໍກົດ Sign up. ຫຼັງຈາກນັ້ນລະບົບມັນກໍຈະສົ່ງລະຫັດຢືນຢັນໄປທາງ Gmail ຂອງເຮົາ, ໃຫ້ທຸກຄົນໄປເປີດ Gmail ຂຶ້ນມາ. ທຳມະດາມັນກໍຈະຂຶ້ນຢູ່ໃນໜ້າທຳອິດເລີຍເນາະ, ແຕ່ວ່າຖ້າຜູ້ໃດທີ່ບໍ່ຂຶ້ນກໍໃຫ້ທຸກຄົນກົດໄປທີ່ຈົດໝາຍຖັງຂະຫຍະ, ຈົດໝາຍຖັງຂະຫຍະ. ແລ້ວທຸກຄົນຈະເຫັນການຢືນຢັນທີ່ເຂົາເຈົ້າສົ່ງມາທາງ Gmail ຂອງເຮົາ. ໃຫ້ທຸກຄົນກົດ Confirm ເນາະ, Confirm. ຈາກນັ້ນມັນກໍຈະເດັ່ນເຂົ້າສູ່ໜ້າຕ່າງຂອງ FG Trading ເປັນທີ່ຮຽບຮ້ອຍ. ແລະ ສຳລັບທ່ານໃດທີ່ມັນບໍ່ເຂົ້າລະບົບແບບນີ້ເນາະ, ກໍໃຫ້ທຸກຄົນໄປເຂົ້າສູ່ລະບົບຢູ່ນີ້ໄດ້ເນາະ. ຄືໃນໜ້ານີ້ໃຫ້ທຸກຄົນກົດໄປທີ່ເຂົ້າສູ່ລະບົບເລີຍ, ບໍ່ຕ້ອງໄປລົງທະບຽນຊ້ຳ. ແລ້ວປ້ອນ Gmail ກັບລະຫັດຜ່ານໃສ່ ແລ້ວກົດເຂົ້າສູ່ລະບົບ. ໂອເຄ ຕອນນີ້ການສະໝັກບັນຊີ FG Trading ກໍສຳເລັດເປັນທີ່ຮຽບຮ້ອຍ. ຕໍ່ໄປເຮົາກໍຕ້ອງໄດ້ທຳການເປີດ 2FA ເນາະ, ເພື່ອໃຊ້ໃນການຖອນເງິນ ຫຼືວ່າເຕີມເງິນຫຍັງຕ່າງໆ ໂດຍການກົດໄປທີ່ສາມຂີດເບື້ອງຊ້າຍມື, ຈາກນັ້ນກົດໄປທີ່ໂປຣໄຟລ໌ທີ່ມີຊື່ຂອງຕົວເອງ, ຈາກນັ້ນເລື່ອນລົງມາແລ້ວໄປກົດເປີດ 2FA ເນາະ. ຫຼັງຈາກທີ່ເຮົາມາໜ້ານີ້ ເຮົາກໍໄປດາວໂຫຼດເອົາແອັບທີ່ໃຊ້ໃນການເປີດ 2FA ກ່ອນເນາະ. ແອັບທີ່ໃຊ້ໃນການຕັ້ງລະຫັດ 2FA ອາດຈະເປັນ Google Authenticator ຫຼື Authy ກໍໄດ້, ແອັບໃດແອັບໜຶ່ງສາມາດໃຊ້ໄດ້ເນາະ, ແອັບໃດກໍໄດ້. ຫຼັງຈາກທີ່ເຮົາດາວໂຫຼດມາແລ້ວກໍຕິດຕັ້ງສະໝັກໃຫ້ຮຽບຮ້ອຍກ່ອນ ຕົວນີ້. ໂອເຄ ຫຼັງຈາກນັ້ນກໍກັບມາທີ່ FG Trading ແລ້ວກົດເປີດເນາະ, ກົດເປີດ 2FA. ຫຼັງຈາກນັ້ນມັນກໍຈະເຂົ້າສູ່ໜ້າຕ່າງຂອງການເປີດ 2FA ໃຫ້ທຸກຄົນ copy ເອົາລະຫັດສຳຮອງຕົວນີ້ໄປເນາະ. Copy ບ່ອນນີ້ ແລ້ວໄປທີ່ແອັບ Google Authenticator ແລ້ວໄປກົດເພີ່ມນີ້ເນາະ, ບ່ອນເລກບວກນີ້. ຫຼັງຈາກນັ້ນໃຫ້ທຸກຄົນກົດໄປທີ່ Enter Setup Key ບ່ອນນີ້. ຈາກນັ້ນໃນຫ້ອງທີໜຶ່ງກໍໃຫ້ທຸກຄົນພິມຊື່ໃສ່ ແລ້ວໃນຫ້ອງທີສອງແມ່ນທຸກຄົນວາງລະຫັດທີ່ເຮົາກັອບມາຫວ່າງກີ້ນີ້ ແລ້ວກົດ Add ຢູ່ນີ້. Add ກໍຄືການເພີ່ມບັນຊີເຂົ້າໄປ. ຕອນນີ້ເຮົາກໍໄດ້ລະຫັດ 2FA ມາແລ້ວ. ຫຼັງຈາກນັ້ນເຮົາກໍກັບໄປທີ່ໜ້າຕ່າງຂອງ FG Trading ອີກເທື່ອໜຶ່ງ. ໃນໜ້ານີ້ໃຫ້ທຸກຄົນປ້ອນລະຫັດຜ່ານໃສ່ກ່ອນໃນຫ້ອງທີສອງ, ລະຫັດຜ່ານຂອງ Gmail ນັ້ນແຫຼະ ແລ້ວລະຫັດຜ່ານເຂົ້າສູ່ລະບົບ FG Trading ທີ່ເຮົາສະໝັກຫວ່າງກີ້ນີ້. ໂອເຄ ຫຼັງຈາກນັ້ນເຮົາກໍໄປກັອບເອົາລະຫັດ 2FA ຈາກແອັບ Authenticator ມາໃສ່ເນາະ, ຈາກ Google Authenticator ມາໃສ່ໃນຫ້ອງທີໜຶ່ງເນາະ, ກໍຄືລະຫັດ 2FA. ຈາກນັ້ນກໍກົດເປີດ ແລ້ວລະບົບມັນກໍຈະແຈ້ງເຕືອນວ່າການເປີດລະຫັດ 2FA ຂອງເຮົາສຳເລັດເປັນທີ່ຮຽບຮ້ອຍແລ້ວ. ກໍຈະມີແຈ້ງເຕືອນປະມານນີ້ເນາະ. ຕອນນີ້ກໍບັນຊີ FG Trading ຂອງເຮົາກໍສຳເລັດເປັນທີ່ຮຽບຮ້ອຍ, ພ້ອມທີ່ຈະສາມາດເຕີມຖອນ ຫຼືວ່າເອົາໄປໃຊ້ໃນການເທຣດ ຫຼືວ່າໃນການເຮັດທຸລະກຳຫຍັງຕ່າງໆ ເປັນທີ່ຮຽບຮ້ອຍ ສົມບູນ 100% ເນາະ. ຂໍຂອບໃຈທຸກຄົນທີ່ເຂົ້າມາຮັບຊົມ ແລະ ສະແດງຄວາມຄິດເຫັນ. ແລະ ຢ່າລືມເນາະ, ສຳລັບທ່ານໃດທີ່ສະໝັກຜ່ານລິງຈາກຊ່ອງນີ້, ຜູ້ໃດທີ່ຢາກເຂົ້າກຸ່ມຊື້ຂາຍ ຫຼືວ່າກຸ່ມເທຣດ ກໍສາມາດທີ່ຈະທັກຫາທາງ Facebook ເນາະ, Facebook LGD Studio ໄດ້ເນາະ. ຂໍຂອບໃຈທຸກຄົນ.